ມາເວົ້າເລື່ອງບັກນ້ອຍຄືເກົ່າຫັ້ນລະ ມັນໃຜກໍຕົກຂ່າວ ຕົກຂ່າວ ມັນຄົດມັນໂກງ ຄົນຄົດຄົນໂກງອະ ຢູ່ບໍ່ໄດ້ດົນດອກໂລກໃບນີ້ນະ. ຄົນທີ່ເຮັດຄອນເທັນຢູ່ບົນຄວາມທຸກຂອງຄົນອື່ນ ມັນບໍ່ຮູ້ດອກວ່າສິ່ງທີ່ມັນເຮັດລົງໄປແຕ່ລະຄລິບ ແຕ່ລະຄລິບນະ ມັນດຶງຄົນອື່ນມາເວົ້າ ໂຄສະນາເວົ້າໄດ້ເງິນໄດ້ທອງນະ ມັນເປັນເງິນຄວາມທຸກຂອງຄົນອື່ນ. ໃນມຸມຂອງສາວຫຼ້ານີ້ ບອກຕາມຕົງນະ ສາວຫຼ້າຢາກໃຫ້ຄົນທັງໂລກເນີ້ຍ ຮັກໝັ້ນກົມກຽວກັນເນາະພີ່ນ້ອງ ໂດຍສະເພາະໄທກັບລາວເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຍາມມື້ແລງເດີ້ພີ່ນ້ອງ. ມື້ນີ້ພາກັນໄດ້ຫຍັງເນາະ ກິນເຂົ້າແລງເນາະ. ສ່ວນຕົວສາວຫຼ້າກິນຕົ້ມເຂົ້າປຽກເນາະ ຫຼືວ່າກ໋ວຍຈັບຍວນຢູ່ຝັ່ງໄທນັ້ນເອງເນາະພີ່ນ້ອງ. ຄິດຫຍັງບໍ່ອອກ ບອກຫຍັງບໍ່ຖືກກະຊື້ເຂົ້າປຽກມາຕົ້ມເນາະພີ່ນ້ອງ. ເປັນຄອບຄົວທີ່ມັກກິນເສັ້ນເນາະພີ່ນ້ອງເນາະ ມັກທັງພໍ່ທັງແມ່ທັງລູກ ພາກັນແບບກິນເສັ້ນແຫຼະ ແບບແຊບຫັ້ນນະພີ່ນ້ອງ ກໍເລີຍກິນເສັ້ນບ່ອຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະຢູ່ເຮືອນເບິດມື້ເລີຍເນາະພີ່ນ້ອງ ບໍ່ໄດ້ໄປໃສ ກໍຄືໄປຈອບເບິ່ງນາເຈົ້າຂອງແປັບໜຶ່ງເນາະ. ນາເຈົ້າຂອງກະເລີ່ມຊິພໍກ່ຽວແລ້ວ ອີກປະມານອາທິດກວ່າໆ ກະຊິໄດ້ກ່ຽວເຂົ້ານາເຈົ້າຂອງແລ້ວເນາະພີ່ນ້ອງເນາະ. ຫຼັງຈາກກັບມາຈາກນາກະຢູ່ເຮືອນເນາະພີ່ນ້ອງເນາະ ກະເລື່ອນຟີດ YouTube ເລື່ອນຟີດ TikTok ປົກກະຕິເນາະພີ່ນ້ອງເນາະ. ສາວຫຼ້າກະຕາມຂ່າວຂອງຢູທູບເບີຄົນດັງທີ່ແບບລີດໄຖເອົາເງິນເພື່ອນຢູທູບດ້ວຍກັນເອງໃນມູນລະຄ່າ 30,000 ບາດເນາະພີ່ນ້ອງ. ສາວຫຼ້າກະເບິ່ງຊ່ອງຂອງອ້າຍໆຢູທູບເບີທາງຝັ່ງໄທທີ່ເພິ່ນເປັນຄົນລາວ ເພິ່ນກະລົງຕະຫຼອດເລີຍນະພີ່ນ້ອງ ເພາະເພິ່ນມີຫຼາຍຊ່ອງເນາະ. ເຂົາເຈົ້າກະລົງແບບຕະຫຼອດຫັ້ນນະ ເວົ້າງ່າຍໆ ດຽວກະໄປເບິ່ງຊ່ອງນັ້ນ ດຽວກະໄປເບິ່ງຊ່ອງນີ້ເນາະພີ່ນ້ອງ. ສາວຫຼ້າກະເປັນຄົນໜຶ່ງທີ່ຕິດຕາມຫັ້ນນະ ກະຢາກຮູ້ເລື່ອງລາວຂໍ້ເທັດຈິງ ມັນຊິເປັນໄປເປັນມາຈັ່ງໃດເນາະພີ່ນ້ອງເນາະ. ກະຕາມຂ່າວເລີຍກະຄືທາງບ່າວໂບ້ເພິ່ນກະໄດ້ໄປແຈ້ງຄວາມເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ກະຊິໄປຕາມຂັ້ນຕອນຂອງກົດໝາຍຕໍ່ໄປເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ. ສາວຫຼ້າກະເຝົ້າຕິດຕາມຄືກັນ ຢາກຮູ້ຈຸດຈົບເນາະພີ່ນ້ອງ ຢາກເຫັນຄົນທີ່ກະທຳຜິດໄດ້ຮັບໂທດເນາະພີ່ນ້ອງເນາະ ຈັ່ງບໍ່ໄປເຮັດກັບຄົນອື່ນອີກຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະໄປເຫັນຄລິບຂອງສາວລາວຄົນໜຶ່ງ ທີ່ເພິ່ນເຄີຍເປັນເຫຍື່ອຂອງໜຸ່ມລາວຄົນນີ້ເນາະ. ໜຸ່ມລາວຄົນນີ້ເຄີຍເອົາຄລິບຂອງສາວລາວຄົນນີ້ໄປແຂວນເນາະພີ່ນ້ອງ ແບບຫາລາຍໄດ້ເຂົ້າຕົວເອງຫັ້ນນະພີ່ນ້ອງ. ພໍສາວລາວຄົນນີ້ເພິ່ນຮູ້ເລື່ອງວ່າໜຸ່ມລາວຄົນນີ້ກຳລັງຖືກກຳຕາມທັນຫັ້ນນະ ເພິ່ນອອກມາເວົ້າໃນມຸມຂອງເພິ່ນຫັ້ນນະວ່າ ແຕ່ກ່ອນເພິ່ນມີຄວາມຮູ້ສຶກແບບໃດເນາະ ກັບໜຸ່ມລາວຄົນນີ້. ເພິ່ນບອກວ່າເພິ່ນເຈັບປວດ ເພິ່ນແບບວ່າຖືກຄົນດ່າທັງປະເທດ ແລ້ວກະທີ່ສຳຄັນຖືກຄອບຄົວເຈົ້າຂອງກຽດຊັງ ໃນການທີ່ໜຸ່ມລາວຄົນນີ້ໄດ້ເອົາເພິ່ນໄປແຂວນເພື່ອໃຫ້ຄົນອື່ນດ່າຫັ້ນນະພີ່ນ້ອງ. ສາວຫຼ້າກະເຂົ້າໃຈໃນຄົນທີ່ຖືກກະທຳເນາະພີ່ນ້ອງເນາະ. ຖາມວ່າສາວຫຼ້າເຄີຍເຫັນເຫດການບໍ່ພີ່ນ້ອງ? ສາວຫຼ້າກໍເຄີຍເຫັນເຫດການເນາະ ແລ້ວກໍເຄີຍເຫັນຄລິບຂອງໜຸ່ມລາວຄົນນີ້ ເອົາສາວລາວຄົນນີ້ມາແຂວນປະຈານ ແລ້ວກໍໃຫ້ຄົນອື່ນມາດ່າໃນທາງທີ່ລົບໆເນາະພີ່ນ້ອງເນາະ. ສາວຫຼ້າກໍເຫັນເດ້ ໃນຄວາມຮູ້ສຶກຂອງສາວຫຼ້ານະຕອນນັ້ນຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ຮູ້ຈັກທີ່ໄປທີ່ມາວ່າມັນເປັນແບບໃດເນາະ ເພາະວ່າຄລິບຂອງສາວລາວຄົນນີ້ຫະ ໄດ້ນຳມາເປີດເຜີຍ ແລ້ວກໍເຜີຍແຜ່ໃນຊ່ອງຂອງບ່າວລາວຄົນນັ້ນ ກໍຄືແບບໃນຄຳເວົ້າທີ່ບໍ່ຄ່ອຍດີຫັ້ນນະ ແບບວ່າ ຄ້າຍໆແບບວ່າໂທດຄ່າແຮງຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ໄດ້ເຫັນແບບວ່າຕົ້ນເລື່ອງທີ່ແທ້ຈິງວ່າເພິ່ນເວົ້າກັນແບບໃດເນາະພີ່ນ້ອງເນາະ ແຕ່ສາວຫຼ້າກໍບໍ່ໄດ້ນຳມາເຮັດຄລິບແຕ່ຢ່າງໃດເນາະ ເພາະວ່າສາວຫຼ້າກໍແຄ່ເວົ້າປຽບເປີຍໃນຄຳວ່າ ຄ່າແຮງ 400 ບາດນີ້ ພໍກິນບໍ່ ມີໃຊ້ມີຈ່າຍບໍ່? ສາວຫຼ້າກະຊິເວົ້າໃນມຸມຂອງສາວຫຼ້າເນາະ ໂດຍທີ່ສາວຫຼ້າກໍບໍ່ໄດ້ພາດພິງເຖິງບຸກຄົນອື່ນເນາະພີ່ນ້ອງ. ອັນນີ້ກໍຊິເປັນສະໄຕທຳຄລິບ ເຮັດຄລິບຂອງສາວຫຼ້າເນາະ ເພາະວ່າສາວຫຼ້າກໍເປັນຄົນໜຶ່ງທີ່ບໍ່ຄ່ອຍແບບເຮັດໃຫ້ຄົນອື່ນແຕກແຍກຫັ້ນນະພີ່ນ້ອງ ເວົ້າຕາມຄວາມຮູ້ສຶກນະ. ເຖິງຊິເປັນເລື່ອງທີ່ບໍ່ດີ ແຕ່ສາວຫຼ້າກໍຊິມາເວົ້າໃນມຸມຂອງສາວຫຼ້າເອງ ໃນຄວາມຮູ້ສຶກຂອງສາວຫຼ້າເອງເນາະພີ່ນ້ອງ. ເພ າະວ່າສາວຫຼ້າກໍບໍ່ຢາກໃຫ້ແບບແຕກແຍກກັນແມ່ນຫຼາຍກວ່ານີ້ຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາມາເບິ່ງຄລິບຂອງສາວລາວຄົນນີ້ ຝາກເຖິງບ່າວລາວຄົນນັ້ນ ໃນຄລິບນີ້ເນາະພີ່ນ້ອງ ວ່າເພິ່ນຊິມີຄວາມຮູ້ສຶກແບບໃດ ແລ້ວກະມີຄວາມຄິດແບບໃດເນາະພີ່ນ້ອງ. ໂອເຄ ດຽວເຮົາມາເບິ່ງຄລິບກັນເລີຍ. ນີ້ລະ ມັນຄືກຳຂອງມຶງນ້ອຍເອີຍ ສິ່ງທີ່ມຶງເຮັດໃຫ້ກູ ມັນເຈັບປວດທໍລະມານ. ສິ່ງທີ່ມຶງເວົ້າໃຫ້ກູນະ ຄົນດ່າທັງປະເທດ ກູຍັງບໍ່ເຈັບເທົ່າທີ່ເອື້ອຍນ້ອງກູດ່າກູ ວ່າກູນີ້ຫຼິ້ນຕິກຕັອກ ຫຼິ້ນບໍ່ຄືບ້ານຄືເມືອງ ຫຼິ້ນແລ້ວໄປດູຖູກບ້ານເຂົາຈັ່ງຊັ້ນຈັ່ງຊີ້ ໂດຍທີ່ກູບໍ່ໄດ້ດູຖູກອີ່ຫຍັງເລີຍ. ມຶງເຮັດໃຫ້ຄອບຄົວກູກຽດຊັງກູ ມຶງເຮັດໃຫ້ຄອບຄົວກູດ່າກູ. ເງິນທີ່ມຶງໄດ້ຈາກການທີ່ມຶງເຮັດຄລິບ ເອົາກູໄປເວົ້າເສຍຫາຍ ເງິນໂຕນັ້ນມັນກຳລັງຊິເຂົ້າຫາມຶງ. ເງິນທີ່ມຶງຢາກໄດ້ນັກຢາກໄດ້ໜາ ເງິນທີ່ມຶງໄດ້ດ້ວຍຄວາມທຸກຂອງກູນະ ມັນກຳລັງຊິຍ້ອນກັບໄປຫາມຶງ. ມຶງເຮັດກູ 10 ເທົ່າ ຂໍໃຫ້ມັນກັບຄືນໄປຫາມຶງ 100 ເທົ່າ 1000 ເທົ່າ ນ້ອຍເອີຍ. ຂໍໃຫ້ເວນກຳຊາດນີ້ໃຫ້ມັນໝົດຕໍ່ມຶງເດີ. ກູຊິບໍ່ຂໍຈອງເວນຈອງກຳມຶງທຸກຊາດໄປ ກູຂໍຈົບໃນຊາດນີ້. ກູຢາກຖ້າເບິ່ງຄົນທີ່ໄດ້ເງິນຈາກຄວາມທຸກຂອງຄົນອື່ນນີ້ ແຕ່ລະຄົນ ບໍ່ໄດ້ເວົ້າເໝົາລວມເດີ ຄົນທີ່ແບບວ່າເອົາຂ່າວຂອງຄົນອື່ນໄປເວົ້າເສຍຫາຍ ໄປເວົ້າທີ່ທາງທີ່ບໍ່ດີ ຮູ້ຢູ່ວ່າມັນຖືກຫຼືບໍ່ຖືກ ແທນທີ່ເຮົາເປັນຄົນນຳກັນ ຊິບອກຊິສອນກັນ ເອົາເຮົາປະຈານຈົນເຂົາດ່າຂ້ອຍທັງປະເທດ. ການຫຼິ້ນຄອນເທັນ ເຮົາກໍຫຼິ້ນສະໜຸກສະໜານ ແຕ່ຄືວ່າລະເນາະ ຫຼິ້ນຕິກຕັອກກໍມີຄົນກຽດຄົນຊັງ ອັນນີ້ກໍເຂົ້າໃຈ ແຕ່ກໍບໍ່ຕ້ອງເຖິງເຮັດກັນຂະໜາດນີ້ ເຮັດໃຫ້ຄົນອື່ນເຂົາເສື່ອມເຂົາເສຍ ເຮັດໃຫ້ທຸກຄົນເຂົາດ່າ ເຮັດໃຫ້ທຸກຄົນມອງວ່າຂ້ອຍເປັນຄົນບໍ່ດີ. ມື້ນີ້ກໍເວນກຳກຳລັງຍ້ອນກັບໄປຫາມັນ ເງິນທີ່ມັນໄດ້ຄວາມທຸກຈາກຂ້ອຍ ຈາກຄົນອື່ນເນາະ ທີ່ມັນເອົາຄລິບແຕ່ລະຄົນໄປເວົ້ານະ ຂໍໃຫ້ເງິນເຫຼົ່ານັ້ນນະ ຢຽບຢ່ຳມັນ ໃຫ້ຄອບຄົວມັນ ຫຼືໂຕມັນເອງພິບັດລົງໃນຊາດນີ້ ຊິບໍ່ຂໍຈອງເວນຈອງກຳສຸກຊາດໄປ ຂໍໃຫ້ຈົບແຕ່ຊາດນີ້. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮູ້ສຶກຂອງສາວລາວທີ່ເຄີຍເປັນເຫຍື່ອຂອງບ່າວລາວຄົນນັ້ນເນາະພີ່ນ້ອງ. ສາວຫຼ້າກໍເຂົ້າໃຈຄວາມຮູ້ສຶກຂອງເພິ່ນເດ້ ແບບເພິ່ນກໍເຈັບປວດຫັ້ນນະ ແບບວ່າຢູ່ຊື່ໆກໍຖືກຄົນດ່າທັງປະເທດຫັ້ນນະພີ່ນ້ອງ. ໃນຄວາມຮູ້ສຶກຂອງສາວຫຼ້ານະຕອນນັ້ນເນາະ ເພາະສາວຫຼ້າກໍເຄີຍເຫັນຄລິບເນາະ ສາວຫຼ້າກໍຄິດເດ້ວ່າ ເປັນຫຍັງໜຸ່ມລາວຄົນນີ້ ຫຼືວ່າບ່າວລາວຄົນນີ້ ຄືມັກເອົາເລື່ອງແບບດຣາມາ ໃຫ້ມາແຕກແຍກກັນລະຫວ່າງຄົນສອງປະເທດຫັ້ນນະພີ່ນ້ອງ. ສາວຫຼ້າເວົ້າໃນມຸມຂອງສາວຫຼ້າເນາະ ສາວຫຼ້າບໍ່ໄດ້ເອີ່ຍເຖິງຊື່ໃຜເດີພີ່ນ້ອງ. ໃນຄວາມຮູ້ສຶກຂອງສາວຫຼ້ານະ ໃນສິ່ງທີ່ການເຮັດຢູທູບເປັນສື່ກາງ ຄຳວ່າເປັນຄົນຂອງປະຊາຊົນຊະ ເພາະວ່າເຮົາເປັນແບບວ່າສາທາລະນະເນາະພີ່ນ້ອງເນາະ. ເປັນຫຍັງເຮົາເຖິງເອົາແຕ່ເລື່ອງລົບໆຂອງຄົນອື່ນມາຕີແຜ່ໃນມຸມຂອງເຮົາ ແລະ ແຮ່ງເຮັດໃຫ້ລົບໄປໃຫຍ່ຫັ້ນນະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກວ່າ ມັນແຮ່ງເຮັດໃຫ້ຄົນກຽດຊັງກັນຫັ້ນນະ ແບບວ່າເລື່ອງທີ່ມັນລົບຢູ່ແລ້ວ ແຕ່ເຮົາເອົາມາຂະຫຍາຍຄວາມໃນມຸມຂອງເຮົານີ້ ມາຂະຫຍາຍໄປໃຫ້ມັນແບບແຍ່ໄປກວ່າເກົ່າຫັ້ນນະພີ່ນ້ອງ. ແທນທີ່ເຮົາຊິເຮັດໃຫ້ມັນດີຂຶ້ນ ແບບວ່າກູ້ສະຖານະການໃນຄວາມຮູ້ສຶກໃຫ້ມັນດີຂຶ້ນຫັ້ນນະພີ່ນ້ອງ, ແຕ່ກັບເອົາເລື່ອງທີ່ມັນແຍ່ ເລື່ອງທີ່ມັນລົບນະ ມາຕີແຜ່ໃຫ້ມັນແຍ່ໄປກວ່າເກົ່າ ໃຫ້ແບບສ້າງຄວາມຮ້າວສານ ສ້າງຄວາມກຽດຊັງໃຫ້ໄປຫຼາຍກວ່າເກົ່າຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ເຂົ້າໃຈກັບຄົນທີ່ເຮັດຄລິບແບບນີ້ຄືກັນເນາະ. ສາວຫຼ້າເຂົ້າໃຈຢູ່ວ່າເຂົາເຈົ້າຢາກໄດ້ຍອດວິວ ເຂົາເຈົ້າຢາກໄດ້ເງິນເນາະ, ແຕ່ໃນໂດຍສ່ວນຕົວຂອງສາວຫຼ້ານະພີ່ນ້ອງ ສາວຫຼ້າບໍ່ກ້າເຮັດເລື່ອງແບບນີ້ເນາະ. ສາວຫຼ້າບໍ່ກ້າເຮັດເລື່ອງທີ່ແບບມັນລົບຫັ້ນນະພີ່ນ້ອງ ເພາະວ່າມັນຈິດໃຈເຮົາບໍ່ແຂງພໍຫັ້ນນະ. ໃນມຸມຂອງສາວຫຼ້ານີ້ບອກຕາມຕົງນະ ສາວຫຼ້າຢາກໃຫ້ຄົນທັງໂລກເນີ້ຍຮັກໝັ້ນກົມກຽວກັນເນາະພີ່ນ້ອງ, ໂດຍສະເພາະໄທກັບລາວເນາະ. ຄືຢ່າງຄົນລາວນີ້ບອກເລີຍນະ ໃຊ້ຄຳວ່າ 90% ເຂົ້າໄປເພິ່ງພາປະເທດໄທເພື່ອທຳມາຫາກິນເນາະ. ເຮົາສົມຄວນທີ່ແບບວ່າສ້າງມິດຕະພາບທີ່ດີຕໍ່ກັນ, ເຮົາສົມຄວນທີ່ສື່ສານຂ່າວສານອອກໄປຫັ້ນໃນມຸມທີ່ດີເນາະ, ເຖິງຊິມີເລື່ອງລົບ ແຕ່ເຮົາກໍມາເວົ້າໃນມຸມຂອງເຮົານະ ໃຫ້ໄປໃນທິດທາງທີ່ດີຫັ້ນນະພີ່ນ້ອງ. ດີກວ່າເຮົາຊິເຮັດໃຫ້ແບບທຸກຢ່າງຫັກເຄິ່ງເລີຍຫັ້ນນະພີ່ນ້ອງ. ຈາກທີ່ແບບວ່າມີຄວາມຄິດທີ່ບໍ່ດີຢູ່ແລ້ວ ມັນຊິກາຍເປັນຄຳວ່າກຽດຊັງກັນຫັ້ນນະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກແບບນີ້ເດ້. ຖ້າຫາກວ່າໃນມຸມຂອງສາວຫຼ້າເອງ ສາວຫຼ້າຊິເຮັດຄລິບປະມານວ່າ ໃຫ້ຢູ່ໃນຄຳວ່າສະບາຍໃຈເນາະ ບໍ່ແມ່ນວ່າໃຫ້ຢູ່ໃນຄຳວ່າກຽດຊັງ. ສາວຫຼ້າບໍ່ມັກແບບວ່າສ້າງຄວາມກຽດຊັງເຊິ່ງກັນແລະກັນຫັ້ນນະ. ສາວຫຼ້າຊິບໍ່ມັກເຮັດເລື່ອງແບບນີ້ເນາະພີ່ນ້ອງເນາະ. ແຕ່ຄືວ່າຫັ້ນແຫຼະ ກໍແລ້ວແຕ່ຄວາມຖະໜັດຂອງໃຜຂອງມັນເນາະພີ່ນ້ອງ. ແລ້ວແຕ່ການສະໄຕທຳຄລິບ ເຮັດຄລິບຂອງໃຜຂອງມັນເນາະພີ່ນ້ອງ. ກໍບໍ່ໄດ້ວ່າກັນດອກພີ່ນ້ອງ ແຕ່ສາວຫຼ້າກະງຶດໃນຄວາມຮູ້ສຶກຂອງສາວຫຼ້າຫັ້ນນະ ວ່າເປັນຫຍັງເຂົາເຈົ້າຄືແບບວ່າສ້າງເລື່ອງທີ່ແບບມັນແຍ່ຢູ່ແລ້ວໃຫ້ມັນແຍ່ລົງໄປອີກ ແລະເຮັດໃຫ້ຄົນສອງປະເທດນີ້ກຽດຊັງກັນໄປໃຫຍ່ຫັ້ນນະພີ່ນ້ອງ. ເຮົາສົມຄວນທີ່ເຮັດໃຫ້ຄົນສອງປະເທດນີ້ຫັ້ນນະ ຮັກໝັ້ນກົມກຽວກັນເນາະ. ບອກຕາມຕົງນະ ຄົນໄທນະ ເຂົາເຈົ້າຮັກຄົນລາວເນາະ ເຂົາເຈົ້າເອັນດູຄົນລາວ ເຂົາເຈົ້າໃຫ້ໂອກາດຄົນລາວເນາະ. ຖ້າຫາກວ່າເພິ່ນເຫັນໃນມຸມທີ່ບໍ່ດີຂອງຄົນລາວຫັ້ນນະ ໃນໃຈຂອງເພິ່ນ ເພິ່ນກໍຖອຍມາແລ້ວກ້າວໜຶ່ງເນາະ. ແລະຄົນລາວດ້ວຍກັນເອງຫັ້ນນະ ແຮ່ງມາເຮັດໃຫ້ແບບຄົນໄທນະ ເພິ່ນຖອຍໄປກ້າວສອງກ້າວສາມກ້າວໄປເລື້ອຍໆຫັ້ນນະ. ຈາກຄົນຢູ່ໃນປະເທດໂຕເອງ ເຮັດໃຫ້ຄົນໄທກຽດຄົນລາວເອງຫັ້ນນະ. ອັນນີ້ຄືໃນມຸມຂອງສາວຫຼ້າເດ້. ຖ້າຫາກວ່າສາວຫຼ້າເວົ້າບໍ່ຖືກ ຫຼືວ່າເວົ້າບໍ່ຄວນ ສາວຫຼ້າກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີ. ເພາະວ່າສາວຫຼ້າກໍເວົ້າໃນຕາມຄວາມຮູ້ສຶກເນາະ. ສາວຫຼ້າກໍບໍ່ຢາກໃຫ້ແບບກຽດຊັງກັນຫັ້ນນະ, ຢາກໃຫ້ແບບອະລຸ້ມອະລ່ວຍ ຫຼືບໍ່ແບບວ່າຕັກເຕືອນຫັ້ນນະ, ຕັກເຕືອນເຊິ່ງກັນແລະກັນ ດີກວ່າເຮົາຊິເອົາຄົນອື່ນມາແຂວນໄວ້ ເພື່ອສ້າງລາຍໄດ້ໃຫ້ໂຕເຮົາເອງ ແລະກະສ້າງຄວາມແບບເປັນທຸກ ຄວາມລຳບາກໃຈໃຫ້ຄົນອື່ນເນາະ. ຄືຢ່າງສາວລາວຄົນນີ້ເພິ່ນບອກວ່າ ເງິນທີ່ໄດ້ຈາກຄວາມທຸກຂອງຄົນອື່ນນະ ຢູ່ບໍ່ດົນດອກ ກະຊິສົ່ງຜົນກຳມາໃຫ້ເຫັນພາຍໃນຊາດນີ້ ບໍ່ແມ່ນຊາດໜ້າເນາະພີ່ນ້ອງ. ອີ່ຫຼີ ສາວຫຼ້າເປັນຄົນທີ່ຄິດເລື່ອງແບບນີ້ເດ້. ສາວຫຼ້າບໍ່ຢາກໃຫ້ໃຜເປັນທຸກໃນການກະທຳຂອງສາວຫຼ້າເນາະ ແລະສາວຫຼ້າກໍບໍ່ຢາກໄປເປັນທຸກໃນການກະທຳຂອງຄົນອື່ນນຳຫັ້ນນະພີ່ນ້ອງ. ສິ່ງໃດທີ່ເຮົາເຮັດໃຫ້ມັນແບບດີຂຶ້ນໄດ້ ໃນຖານະທີ່ເຮົາເປັນຢູທູບເບີເນາະ ໃນຖານະທີ່ເຮົາເປັນສື່ ເຮົາກໍສົມຄວນເຮັດໃຫ້ສະຖານະການນະມັນດີຂຶ້ນ ບໍ່ແມ່ນວ່າເຮັດໃຫ້ສະຖານະການມັນແຍ່ລົງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກະເວົ້າໃນມຸມຂອງສາວຫຼ້າເດີ ອັນນີ້ກະບໍ່ໄດ້ພາດພິງເຖິງໃຜເນາະ ສາວຫຼ້າກໍບໍ່ໄດ້ເອີ່ຍເຖິງຊື່ໃຜເລີຍເນາະພີ່ນ້ອງເນາະ. ອັນນີ້ກະບໍ່ໄດ້ມີຄວາມຮູ້ຈັກກັນເປັນສ່ວນຕົວ ແລ້ວກະບໍ່ໄດ້ມີຄວາມແບບວ່າອິດສາ ຫຼືວ່າຈັ່ງໃດເນາະ. ເວົ້າໃນມຸມຂອງການເຮັດຢູທູບເນາະ ເພາະວ່າຄົນທຸກຄົນນະ ຢາກເປັນທີ່ຮັກຂອງພີ່ໆ FC ຢູ່ແລ້ວເນາະ ຢາກເປັນທີ່ຮັກຂອງຄົນອື່ນຢູ່ແລ້ວຫັ້ນນະພີ່ນ້ອງ. ຄືຢ່າງໂດຍສ່ວນຕົວສາວຫຼ້າ ສາວຫຼ້າກໍມີຄວາມສາມາດເທົ່ານີ້ ສາວຫຼ້າກໍນ້ອມຮັບໃນສິ່ງທີ່ສາວຫຼ້າເຮັດໄດ້ເນາະພີ່ນ້ອງເນາະ. ໃນສິ່ງທີ່ສາວຫຼ້າເປັນທຸກມື້ນີ້ ສາວຫຼ້າບອກເລີຍວ່າສາວຫຼ້າດີໃຈ ແລະກະໝັ້ນໃຈໃນສິ່ງທີ່ເຈົ້າຂອງເຮັດ ແລະກະພະຍາຍາມເຮັດໃຫ້ເປັນກາງທີ່ສຸດ ແລະກະພະຍາຍາມເຮັດໃຫ້ FC ຫຼືວ່າຄົນທີ່ຊັບພອດ ຄົນທີ່ເບິ່ງຄລິບສາວຫຼ້ານະ ສະບາຍໃຈທີ່ສຸດເນາະພີ່ນ້ອງ. ສາວຫຼ້າມີຄວາມດີໃຈທຸກຄັ້ງທີ່ໄດ້ຍິນພີ່ FC ບອກວ່າເບິ່ງຄລິບສາວຫຼ້າແລ້ວສະບາຍໃຈ. ສາວຫຼ້າມີຄວາມຮູ້ສຶກດີໃຈທີ່ສາວຫຼ້າເຮັດອອກໄປແລ້ວ ເຮັດໃຫ້ພີ່ນ້ອງ FC ດີໃຈ ແລ້ວກະແບບຢາກເບິ່ງສາວຫຼ້າຫັ້ນນະພີ່ນ້ອງ ເຮັດໃຫ້ເພິ່ນສະບາຍໃຈຫັ້ນນະ. ສາວຫຼ້າກະດີໃຈໃນສ່ວນນີ້ເນາະພີ່ນ້ອງເນາະ. ບອກຕາມຕົງ ສາວຫຼ້າກໍບໍ່ມັກຄວາມແຕກແຍກເນາະ. ສາວຫຼ້າຢາກໃຫ້ທຸກຄົນຮັກກັນເນາະພີ່ນ້ອງເນາະ ບໍ່ວ່າຊິເປັນຮູບແບບໃດກໍຊ່າງ ຖ້າຫາກວ່າເຮົາຍຶດຢັດຢູ່ໃນຄຳວ່າມາດຕະຖານວ່າຮັກກັນນະ ມັນຊິບໍ່ມີຄຳວ່າຖົກຖຽງ ຫຼືວ່າຢ້ານລື່ນກັນ ຫຼືວ່າອິດສາກັນເນາະພີ່ນ້ອງເນາະ. ໃນມຸມຂອງຄົນທີ່ເປັນມະນຸດ ຖ້າຫາກວ່າຄິດແບບນີ້ ທຸກຄົນຊິຮັກກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍມີເລື່ອງລາວຊິມາເວົ້າໃຫ້ພີ່ນ້ອງຟັງສ່ຳນີ້ເນາະ. ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.